ອເຄເນາະ ສະບາຍດີເນາະ. ຫຼາຍຄົນຖາມເຂົ້າມາວ່າ ເຮີ້ຍ ອາຈານ ຢູ່ປະເທດລາວເຮົານີ້ ມັນສາມາດທີ່ຈະສ້າງລາຍໄດ້ຈາກເຟສບຸກໄດ້ແລ້ວບໍ່ເນາະ ປະມານນີ້. ໂອເຄ ສຳລັບໃນຄລິບນີ້ ຂ້ອຍກໍຈະມາໃຫ້ຄຳແນະນຳ ອາດຈະເປັນເລັກໆນ້ອຍໆເນາະ. ກ່ອນອື່ນເນາະ ກໍຄືການທີ່ຈະເປີດສ້າງລາຍໄດ້ຈາກເຟສບຸກ ນັ້ນກໍຄືໝາຍຄວາມວ່າເຮົາຈະທຳການອັບໂຫຼດວິດີໂອລົງໄປໃນແຟນເພຈຂອງເຮົາເນາະ. ຫຼັງຈາກນັ້ນເຮົາກໍຈະມາກຳນົດໂຄສະນາເນາະ ໃນວິດີໂອນັ້ນໆເນາະ. ໝາຍຄວາມວ່າ ເມື່ອເຮົາສ້າງແຟນເພຈຂຶ້ນມາແລ້ວເນາະ ສ້າງແຟນເພຈຂຶ້ນມາແລ້ວເນາະ ຄືຕົວຢ່າງວ່າຂ້ອຍມີແຟນເພຈຫຼາຍໆແຟນເພຈເນາະ ເຮົາສ້າງຂຶ້ນມາແລ້ວປຸບເນາະ ກໍຄືເຮົາຈະຕ້ອງປະຕິບັດຕາມຂໍ້ກຳນົດຂອງເຟສບຸກເນາະ ວ່າ ເຂົາເຈົ້າຕ້ອງມີຂໍ້ກຳນົດອີ່ຫຍັງ ຕ້ອງມີຂໍ້ຫ້າມອີ່ຫຍັງ ກ່ອນທີ່ເຮົາຈະໄປເປີດສ້າງລາຍໄດ້ເນາະ. ໂອເຄ ສຳລັບໃນຄລິບນີ້ ເຮົາຈະໄປເບິ່ງພ້ອມໆກັນເນາະ ສຳລັບຄົນລາວເຮົາເນາະ. ໂອເຄ ອາດຈະບໍ່ໄດ້ລະອຽດ ແຕ່ກໍຢາກແບ່ງປັນຄວາມຮູ້ເລັກໆນ້ອຍໆໃຫ້ກັບພີ່ໆນ້ອງໆ. ໂອເຄເນາະ ກ່ອນອື່ນເນາະ ໃຫ້ທຸກຄົນເຂົ້າໄປຕົວນີ້ເນາະ ເຂົ້າໄປທີ່ເຟສບຸກຄຣີເອເຕີ ຫຼື ນີ້ເນາະ ຄຣີເອເຕີທູລ ແລ້ວກໍອີ່ຫຍັງ ສະຕຣີມແອັດ ອີ່ຫຍັງປະມານນີ້ ຫຼື ຂ້ອຍຈະຂໍລັດຕັດຕອນເນາະ ດຽວແປັບໜຶ່ງເນາະ ຢູ່ໃນນີ້ເນາະ. ຕົວຢ່າງແຟນເພຈເຮົາກໍຄືຈະຢູ່ໃນນີ້ເນາະ ແຟນເພຈເຮົາປຶບ ເຮົາກໍເລືອກແຟນເພຈຕົວໃດຕົວໜຶ່ງຂຶ້ນມາ. ຕົວຢ່າງຂ້ອຍຂໍເລືອກຕົວໃດຕົວໜຶ່ງເນາະ ປຶບ ຕົວນີ້ນະ ເລືອກປຶບ ເມື່ອເລືອກເຂົ້າໄປແລ້ວເນາະ ເຮົາກໍຈະເຂົ້າໄປທີ່ເຄື່ອງມື ຫຼືເພີ່ມເຕີມບໍ່ວະ ເຄື່ອງມືກໍໄດ້ເນາະ. ໂອເຄ ເຄື່ອງມືປຶບ ນີ້ເນາະ ເຄື່ອງມື. ຫຼັງຈາກນັ້ນເຂົ້າໄປທີ່ເຄື່ອງມືແລ້ວເນາະ ກໍຄືເຮົາຈະຫາຄຳວ່າສະຕູດິໂອ ປຶບ ຄລິກເຂົ້າໄປນະ ນີ້ ຄລິກເຂົ້າໄປແລ້ວ ຢູ່ນີ້ຈະເປັນສະຕູດິໂອສຳລັບແຟນເພຈເນາະ. ຂ້ອຍຈະຂໍເລືອກຕົວຢ່າງ ໂອເຄ ຂ້ອຍເລືອກຕົວນີ້ຊະເນາະ. ກໍຈະມີແຟນເພຈໃຫ້ເຮົາຫຼາກຫຼາຍຢູ່ນີ້. ສົມມຸດຂ້ອຍເລືອກຕົວນີ້ ແລ້ວກໍດູແຟນເພຈຕົວນີ້ເນາະ. ກໍຈະມີການດູປະມານນີ້ເນາະ. ຫຼັງຈາກນັ້ນຂ້ອຍລອງຄລິກໄປທີ່ກາງເນື້ອຫາລອງເບິ່ງເນາະ. ກໍຈະມີວິດີໂອຫຍັງຕ່າງໆທີ່ເຮົາໂພສໄປເນາະ ເຫັນບໍ່? ແລະ ໃນນີ້ມັນກໍຈະມີອີກຕົວນີ້ເນາະ ນີ້ ຄຳວ່າສ້າງລາຍໄດ້ນະ ເຮົາລອງເປີດເຂົ້າໄປ ຄຳວ່າສ້າງລາຍໄດ້ເນາະ. ອາດຈະຊ້າໜ້ອຍໜຶ່ງເນາະ. ຄືແຟນເພຈຕົວນີ້ເນາະ ອາດຈະເລືອກໃໝ່ກໍໄດ້ ແຟນເພຈຕົວນີ້ເນາະ ເຂົາບອກວ່າບໍ່ມີການລະເມີດລິຂະສິດໃນການສ້າງລາຍໄດ້ເນາະ ສະແດງວ່າຈະມີໂອກາດໃນການສ້າງລາຍໄດ້ໄດ້ເນາະ ແຟນເພຈຕົວນີ້ເນາະ. ເງື່ອນໄຂຂອງເຂົາເຈົ້າໃນການສ້າງລາຍໄດ້ນັ້ນກໍຄືເນາະ ຕ້ອງມີຄົນຕິດຕາມຂອງເຮົາ ເພຈຂອງເຮົາແມ່ນ 1000 ຄົນຂຶ້ນໄປນະ ແລະ ມີການສ່ວນລວມການໂພສ 15 ຄັ້ງເນາະ ຫຼື ມີການຮັບຊົມວິດີໂອຂອງເຮົາແມ່ນເທົ່າໃດ 180,000 ນາທີເນາະ ຫຼື ການຮັບຊົມວິດີໂອດົນ 1 ນາທີ 30,000 ຄັ້ງ 30,000 ຄັ້ງເນາະ. ສຳລັບວິດີໂອທີ່ຍາວ 3 ນາທີເນາະ ໝາຍຄວາມວ່າວິດີໂອເຮົານັ້ນຕ້ອງຍາວ 3 ນາທີ ແລະ ມີຄົນຮັບເບິ່ງວິດີໂອເຮົານັ້ນຢ່າງນ້ອຍແມ່ນ 1 ນາທີໃນ 3 ນາທີນີ້ນະ. ໂອເຄເນາະ ກໍຈະມີການຕັ້ງຄ່າການຊຳລະເງິນຕ່າງໆເນາະ. ບັດທີນີ້ເນາະ ດຽວກໍຈະໄປເບິ່ງ ຂໍເບິ່ງຕົວນີ້ຊະກ່ອນເນາະ. ເຂົ້າຕົວນີ້ເນາະ ເຂົ້າເວັບຕົວນີ້ຊະກ່ອນເນາະ. ເຂົ້າເວັບຕົວນີ້ແມ່ນເວັບຄືໂຕເຟສບຸກຫັ້ນລະ ແຕ່ກໍຄືມັນສາມາດຈັດການເນາະ ໃນເລື່ອງຂອງການລາຍໄດ້ ເປີດສ້າງລາຍໄດ້ເນາະ. ໂອເຄ ຕົວຢ່າງເຮົາເຂົ້າມານີ້ເນາະ ເບິ່ງເວັບ ເບິ່ງຕາມນີ້ເລີຍເນາະ ເອີຍ YouTube Creator Tool in ອີ່ຫຍັງປະມານນີ້ແຫຼະເນາະ. ດຽວຂ້ອຍຈະແປະລິງໄວ້ເນາະ. ຫຼັງຈາກນັ້ນເຮົາເຂົ້າໄປທີ່ເຄື່ອງມືໂຕນີ້ເນາະ ກໍຈະມີຫຼາກຫຼາຍ. ຂັ້ນຕອນທຳອິດແມ່ນສະໝັກໃຊ້ເຄື່ອງມືໃນການສ້າງລາຍໄດ້. ຂ້ອຍກົດເຂົ້າໄປປຶບ ເຂົ້າໄປແລ້ວກໍເລີ່ມໃຊ້ງານນະ ເລີ່ມໃຊ້ງານ. ໂອເຄນະ ຕອນນີ້ມັນກໍຈະມີລິດແຟນເພຈຂອງເຮົາ. ຕົວຢ່າງຂ້ອຍເລືອກແຟນເພຈໂຕນີ້ ແຟນເພຈໂຕນີ້ສາມາດສ້າງລາຍໄດ້ໄດ້ແລ້ວເນາະ. ມັນກໍຈະວ່າ ເພຈນີ້ສາມາດສ້າງລາຍໄດ້ກັບເຟສບຸກໄດ້ຢູ່ແລ້ວເນາະ ສະແດງວ່າເພຈນີ້ຜ່ານທຸກຢ່າງແລ້ວເນາະ. ເຮົາກໍສາມາດທີ່ຈະເຮັດຂັ້ນຕອນຕໍ່ໄປໄດ້ເນາະ. ແລະ ໃນທີ່ນີ້ຂ້ອຍເລືອກໂຕໃດອີກໂຕໜຶ່ງເນາະ. ຕົວຢ່າງຂ້ອຍເລືອກແຟນເພຈ ປຶບ ແຟນເພຈຂອງຂ້ອຍນີ້ ອາດຈະເປັນອີກໂຕໜຶ່ງ. ຕົວຢ່າງ ດຽວຂໍເລືອກ ເຫັນບໍ່ ຂ້ອຍຄລິກໃສ່ອາຈານປອນສອນຕັດຕໍ່ວິດີໂອ ແລະ ອອກແບບເນາະ. ຄຸນສົມບັດດີເນາະ ເຫັນບໍ່ ຄຸນສົມບັດດີເນາະ ຜູ້ຕິດຕາມ 1000 ຄົນຜ່ານໄປ ມີສ່ວນຮ່ວມ 60 ວັນ ຜ່ານໄປເນາະ. ແລະ ໂຕນີ້ເນາະ ເນື້ອຫາ ຈຳນວນນາທີຮັບຊົມເນາະ ຕອນນີ້ຂ້ອຍຍັງບໍ່ຜ່ານໂຕນີ້ເນາະ. ຖ້າຜ່ານໂຕນີ້ມັນກໍຈະມີວົງມົນສີຂຽວ ແລະ ກໍຂີດເນາະ. ຕອນນີ້ຂ້ອຍໄດ້ 5% ແລ້ວເນາະ. ສະນັ້ນຂ້ອຍຈະຕ້ອງອັບໂຫຼດວິດີໂອ ແລະ ໃຫ້ມີການເບິ່ງວິດີໂອຂ້ອຍສຳລັບ 20 ນາທີນັ້ນເນາະ ກໍຄືຈະຕ້ອງອັບໄປເລື້ອຍໆເນາະ ພາຍໃນ 60 ວັນເນາະ ກໍຄື 2 ເດືອນນັ້ນເອງ. ແລະ ນະໂຍບາຍໂຕນີ້ຂ້ອຍກໍຖືວ່າຖືກຕ້ອງຕາມນະໂຍບາຍຂອງເຟສບຸກເນາະ ຈະເປັນໃນລັກສະນະນັ້ນເນາະ. ກໍສະແດງວ່າຂ້ອຍຍັງເຫຼືອແຕ່ຂັ້ນຕອນໂຕນີ້ສຳລັບແຟນເພຈນີ້ເນາະ. ຖ້າມັນຂຽວປຸບ ເຮົາກໍຈະສາມາດທີ່ຈະເປີດສ້າງລາຍໄດ້ໄດ້ເລີຍ ແລະ ເຮົາກໍສາມາດທີ່ຈະເຮັດຂັ້ນຕອນຕໍ່ໄປໄດ້. ຕົວຢ່າງເນາະ ນີ້ ເລືອກເພຈ ແລ້ວເຮົາກໍສົມມຸດມັນຜ່ານທຸກຢ່າງແລ້ວ ແຕ່ຈິງແລ້ວໂຕນີ້ມັນຈະບໍ່ຂຶ້ນໃຫ້ເຮົາ ຖ້າແຟນເພຈເຮົາບໍ່ຜ່ານເນາະ ມັນບໍ່ສາມາດທີ່ຈະກອກໂຕນີ້ໄດ້ເນາະ. ຫຼັງຈາກນັ້ນເຮົາກໍສົ່ງໄປໃຫ້ເຂົາ ແລະ ເຂົາກໍຈະຕອບກັບໃນຈີເມວຂອງເຮົາເນາະ. ນີ້ ສົມມຸດໂຕອື່ນເດ້ ໂຕອື່ນໄມ່ມີສິດໂຕນີ້ເນາະ ແລະ ກັບໂຕນີ້ເດ້ ໂຕນີ້ກໍກຳລັງເນາະ ນະໂຍບາຍ ໂຕອື່ນບາງທີເນາະ ບັນຫາຂອງຄົນກໍມັກມີແບບນີ້ ບາງທີກໍໄດ້ບໍ່ຜ່ານ ເນື່ອງຈາກວ່າເນື້ອຫາໃນແຟນເພຈເຮົານັ້ນອາດຈະມີບັນຫາເນາະ. ເຫັນບໍ່ເນາະ? ອັນນີ້ກໍຄືຈະເປັນວິທີກວດສອບວ່າແຟນເພຈເຮົານັ້ນສາມາດທີ່ຈະເປີດສ້າງລາຍໄດ້ ຫຼື ມີສິດໃນການເປີດສ້າງລາຍໄດ້ຫຼືບໍ່ເນາະ. ຫຼັງຈາກທີ່ເຮົາຜ່ານຂັ້ນຕອນໂຕນີ້ແລ້ວເນາະ ຂັ້ນຕອນພວກນີ້ປຸບ ເຮົາກໍຂຽນອີ່ຫຍັງສົ່ງໄປແລ້ວ ໃນຈີເມວເຮົາກໍຈະ ເຂົາກໍຈະແຈ້ງເຕືອນບອກວ່າ ດຽວຂໍເຊັກເບິ່ງຈີເມວຊະກ່ອນເນາະ ກໍຈະປະມານມັນ ດຽວບໍ່ຮູ້ມັນຊິຢູ່ໃນຈີເມວໂຕນີ້ບໍ່ຂອງຂ້ອຍເນາະ. ດຽວ ທາງເຟສບຸກໜ້າຈະບໍ່ແມ່ນ ດຽວຂໍປ່ຽນຈີເມວຊະກ່ອນເນາະ. ກໍໜ້າຈະແມ່ນຈີເມວໂຕນີ້ເນາະ. ເຟສບຸກ ເຟສບຸກ ນີ້ເນາະ ບໍ່ເຫັນ ໜ້າຈະອີເມວອື່ນ. ໂອເຄເນາະ ດຽວຂ້ອຍບໍ່ຂໍໃສ່ຊະເນາະ ເພື່ອບໍ່ເປັນການເສຍເວລາເນາະ ແຕ່ວ່າມັນຈະແຈ້ງເຕືອນວ່າ ຍິນດີກັບແອັກເຄົາ ຫຼື ແຟນເພຈໂຕນີ້ສາມາດທີ່ຈະສ້າງລາຍໄດ້ໄດ້ແລ້ວ ປະມານນີ້ເນາະ. ອັນນີ້ອາດຈະງົງໆເນາະ ຫຼືອາດຈະເຊັກໂຕອື່ນກໍໄດ້ເນາະ ບໍ່ວ່າຈະເປັນການໃສ່ໂຄສະນາ. ດຽວໃນຄລິບຕໍ່ໄປຂ້ອຍຈະມາສອນວິທີການທີ່ຈະ ໃສ່ແອັດເບຣກໃຫ້ກັບວິດີໂອໃນແຟນເພຈຂອງເຮົາເນາະ. ໂອເຄ ເຮົາກໍສາມາດທີ່ຈະແອັດເບຣກໄດ້ເນາະ. ໂອເຄ.